ພະລາທິການ ປກສ ກ້າວໄກ ກຳລັງມີພະລານາໄມ ກ້າວໄປເຖິງສຳເລັດໜ້າທີ່ປົກປັກຮັກສາອຳນາດອະທິປະໄຕຂອງຊາດໄວ້ໃຫ້ໝັ້ນຄົງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ໃນທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ແບບສົມບົດການປະຕິບັດໜ້າທີ່ວຽກງານວິຊາສະເພາະ ຕິດພັນກັບວຽກງານພະລາທິການ ແລະ ວຽກງານກໍ່ສ້າງພື້ນຖານໂຄງລ່າງຂອງກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ. ລາຍລະອຽດຈະເປັນແນວໃດນັ້ນ ເຊີນບັນດາທ່ານໄປຕິດຕາມຮັບຊົມ. ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ປະກອບມີແປດກອງບັນຊາການປ້ອງກັນຄວາມສະຫງົບເມືອງຂຶ້ນກັບ ມີຄະນະກອງບັນຊາການຫ້າສະຫາຍ ສຳລັບການປັບປຸງກໍ່ສ້າງກຳລັງພາຍໃນແຂວງ. ຄະນະກອງບັນຊາການໄດ້ເອົາໃຈໃສ່ສຶກສາອົບຮົມດ້ານການເມືອງ, ນຳພາແນວຄິດໃຫ້ພະນັກງານ, ນາຍ ແລະ ພົນຕຳຫຼວດພາຍໃນຄວາມຮັບຜິດຊອບຂອງຕົນເປັນກົກ, ກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ນຳພາຈັດຕັ້ງປະຕິບັດວຽກງານວິຊາສະເພາະ, ປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນທ້ອງຖິ່ນຂອງຕົນ, ຕິດພັນກັບການພັດທະນາເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງກົມກອງ, ຮັບປະກັນໄດ້ການດຳລົງຊີວິດຂອງນາຍ ແລະ ພົນຕຳຫຼວດ, ຕອບສະໜອງດ້ານງົບປະມານ, ວັດຖຸອຸປະກອນເຕັກນິກ, ນ້ຳມັນເຊື້ອໄຟ, ອາວຸດຍຸດໂທປະກອນ, ກໍ່ສ້າງຊັບສິນ, ພາຫະນະຮັບໃຊ້, ເຄື່ອງອຸປະໂພກບໍລິໂພກ, ທຳການຜະລິດທຸລະກິດ, ຢາປົວພະຍາດ ແລະ ອື່ນໆ, ທັນກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ. ວຽກງານການຜະລິດທຸລະກິດກໍເປັນວຽກງານໜຶ່ງທີ່ທາງຄະນະພັກ, ຄະນະບັນຊາ ໄດ້ປຸກລະດົມພະນັກງານ, ນາຍ ແລະ ພົນຕຳຫຼວດ ເອົາໃຈໃສ່ສ້າງພະລາທິການກັບທີ່ພາຍໃນກົມກອງ ແລະ ຄອບຄົວ ຕາມເງື່ອນໄຂ ແລະ ທ່າແຮງຂອງແຕ່ລະກົມກອງ ແລະ ຄອບຄົວ ຕາມທິດ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ຕະຫຼອດໄລຍະ 1 ປີຜ່ານມາ, ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ເອົາໃຈໃສ່ປະຕິບັດໜ້າທີ່ວຽກງານວິຊາສະເພາະຫຼາຍດ້ານ ເປັນຕົ້ນ ໄດ້ເພີ່ມທະວີການເກັບກຳຂ່າວ, ຊອກຮູ້, ຂຶ້ນບັນຊີເປົ້າໝາຍນັກສືບ, ເອົາໃຈໃສ່ສະກັດກັ້ນ ແລະ ຂຶ້ນບັນຊີຕິດຕາມກຸ່ມຄົນບໍ່ດີ, ສວຍໃຊ້ບັນຫາສາສະໜາ, ເອົາໃຈໃສ່ຄຸ້ມຄອງ, ຕິດຕາມ, ກວດກາ, ຂຶ້ນບັນຊີ ແລະ ແກ້ໄຂກຸ່ມຄົນບໍ່ດີແອບແຝງເຂົ້າມານຳໂຄງການທີ່ບໍ່ຂຶ້ນກັບລັດຖະບານ. ໄດ້ສຸມໃສ່ການຈັດຕັ້ງຜັນຂະຫຍາຍຄຳສັ່ງເລກທີ 27/ນຍ, ຄຳສັ່ງເລກທີ 22/ຄລສພ ແລະ ຄຳສັ່ງເລກທີ 1470/ປກສ, ສາມາດແກ້ໄຂເປົ້າໝາຍອາຊະຍາກຳທີ່ສ້າງຄວາມບໍ່ສະຫງົບໃຫ້ຫຼຸດໜ້ອຍຖອຍລົງ, ປະສານສົມທົບກັບປະເທດໃກ້ຄຽງ ແລະ ບັນດາແຂວງ ໃນການແລກປ່ຽນຂໍ້ມູນຂ່າວສານ ເພື່ອຕ້ານອາຊະຍາກຳ ແລະ ປາກົດການຫຍໍ້ທໍ້ຕ່າງໆ, ສາມາດແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ໃຫ້ມີຄວາມສະຫງົບໂດຍພື້ນຖານ. ໃນ 1 ປີຜ່ານມາ, ມີຄະດີເກີດຂຶ້ນທັງໝົດ 335 ເລື່ອງ, ເອົາໃຈໃສ່ປະກອບສ່ວນປ້ອງກັນເວນຍາມວັນສຳຄັນຕ່າງໆ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໄດ້ທັນສະພາບການ. ສະແດງອອກດັ່ງນີ້: ເຂົ້າຮ່ວມປ້ອງກັນວັນສຳຄັນຕ່າງໆຂອງພັກຂອງຊາດ 23 ຄັ້ງ ເພື່ອຮັບປະກັນຄວາມປອດໄພ 100 ສ່ວນຮ້ອຍ. ປະຕິບັດນະໂຍບາຍຕ່າງໆ ຕໍ່ນາຍ ແລະ ພົນຕຳຫຼວດ ຜູ້ທີ່ມີຜົນງານດີເດັ່ນໃນການປະຕິບັດໜ້າທີ່ວຽກງານຮອບດ້ານ, ໂດຍສະເພາະແມ່ນການຍ້ອງຍໍເລື່ອນຊັ້ນ ນາຍ ແລະ ພົນຕຳຫຼວດຜູ້ທີ່ຄົບມາດຖານເງື່ອນໄຂໄດ້ທັງໝົດ 258 ສະຫາຍ, ຍິງ 46 ສະຫາຍ. ສຳລັບວຽກງານຮັບປະກັນພະລາທິການ, ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ເອົາໃຈໃສ່ສ້າງພະລາທິການກັບທີ່ ເພື່ອສ້າງລາຍຮັບເຂົ້າສູ່ກົມກອງ ເປັນຕົ້ນແມ່ນ ໄດ້ສຸມໃສ່ຈັດຕັ້ງປະຕິບັດມະຕິ 04/ກມສພ ຂອງກົມໃຫຍ່ການເມືອງສູນກາງພັກ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ໃນໄລຍະໃໝ່. ສຸມໃສ່ປະຕິບັດແຈ້ງການເລກທີ 39/ປກສ ຂອງກະຊວງປ້ອງກັນຄວາມສະຫງົບ ກ່ຽວກັບການເພີ່ມທະວີການສ້າງພະລາທິການກັບທີ່, ເຊິ່ງໄດ້ຫັນເອົາດິນເປັນທຶນ, ເຮັດການຜະລິດແບບຮ່ວມທຶນ ເຊັ່ນ ປູກກາເຟໃນເນື້ອທີ່ 28 ກວ່າເຮັກຕາ. ນອກນັ້ນ, ກອງບັນຊາການຍັງປູກມັນຕົ້ນໃນເນື້ອທີ່ 6 ເຮັກຕາ, ລ້ຽງງົວ 70 ກວ່າໂຕ, ມີໂຮງງານຜະລິດນ້ຳດື່ມ ສະໜອງໃຫ້ແກ່ຄ້າຍຄຸມຂັງ ແລະ ໂຮງຮຽນ ປກສ ຊັ້ນຕົ້ນເລກ 6. ສັງລວມແລ້ວ, ປີໜຶ່ງ, ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ສາມາດສ້າງລາຍຮັບໄດ້ທັງໝົດ 300 ກວ່າລ້ານກີບ. ວຽກງານກໍ່ສ້າງພື້ນຖານໂຄງລ່າງຂອງກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ມີໂຄງການກໍ່ສ້າງທັງໝົດສີ່ໂຄງການຄື ທຶນຂອງກະຊວງມີສອງໂຄງການ, ທຶນຂອງແຂວງສອງໂຄງການ, ສຳເລັດແລ້ວໜຶ່ງໂຄງການ ແລະ ຍັງສືບຕໍ່ອີກສາມໂຄງການ. ກອງບັນຊາການໄດ້ງົບປະມານຈາກກະຊວງປ້ອງກັນຄວາມສະຫງົບໃນການກໍ່ສ້າງ ແລະ ຕໍ່ເຕີມຫ້ອງການຫຼັງເກົ່າ ແລະ ຫຼັງໃໝ່ມູນຄ່າ 9 ຕື້ກວ່າກີບ. ປັດຈຸບັນຍັງບໍ່ທັນສຳເລັດ. ນອກນັ້ນ, ຍັງກໍ່ສ້າງຄ້າຍກັກຂັງຊົ່ວຄາວໄລຍະ 2 ຢູ່ບ້ານນາໄຊ ແລະ ບ້ານແບ່ງວັງຈັນ. ຄວາມດຳເນີນການກໍ່ສ້າງຍັງບໍ່ທັນສຳເລັດ. ສ້ອມແປງເຮືອນໂສດ ແລະ ກຳແພງຄ້າຍຄຸມຂັງຂອງກອງບັນຊາການປ້ອງກັນຄວາມສະຫງົບເມືອງຕຸ້ມລານ ມູນຄ່າ 2 ຕື້ 500 ລ້ານກວ່າກີບ, ສຳເລັດ 100 ສ່ວນຮ້ອຍ. ທ່ານພັນເອກ ເອກະລາດ ແທ່ງສົມບັດ ຄະນະປະຈຳພັກ, ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ໃຫ້ຮູ້ຕື່ມວ່າ. ຂ້າພະເຈົ້າ ພັນເອກ ເອກະລາດ ແທ່ງສົມບັດ ຮອງກອງບັນຊາການ ປກສ ແຂວງ. ພາບລວມ ແລະ ຈຸດພິເສດຂອງກອງບັນຊາການ ປກສ ແຂວງນີ້ເນາະ ຖືວ່າກອງບັນຊາການ ປກສ ແຂວງພວກເຮົານີ້ມີຢູ່ເຈັດຫ້ອງ, ແປດກອງພັນ, ເກົ້າໂຮງຮຽນ, 10 ຄ້າຍຄຸມຂັງດັດສ້າງທີ່ຂຶ້ນກັບກອງບັນຊາການ ປກສ ແຂວງ ແລະ ແປດຕົວເມືອງຂຶ້ນກັບ. ມານີ້ກ່ຽວກັບການຈັດຕັ້ງປະຕິບັດວຽກງານວິຊາສະເພາະເນາະ ໃນຊຸມປີຜ່ານມາເນາະ ໂດຍສະເພາະວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ ແລະ ຄວາມບໍ່ເປັນລະບຽບຮຽບຮ້ອຍທາງດ້ານສັງຄົມ. ຖືວ່າວຽກງານປ້ອງກັນຄວາມສະຫງົບທາງດ້ານການເມືອງນີ້ ຜ່ານມາເຮົາເຫັນວ່າ ພວກເຮົາສາມາດປ້ອງກັນ ແລະ ສະກັດກັ້ນຕ້ານເລ່ຫຼ່ຽມກົນອຸບາຍຂອງສັດຕູເນາະ ທີ່ວ່າມີຈຸດປະສົງເຄື່ອນໄຫວຕໍ່ພື້ນທີ່ຂອງແຂວງສາລະວັນຂອງເຮົານີ້ ເຫັນວ່າມີຄວາມສະຫງົບໂດຍພື້ນຖານ. ຜ່ານມານີ້ເຫັນວ່າເຫດການທີ່ພົບເດັ່ນເກີດຂຶ້ນ ໂດຍສະເພາະບັນຫາຢາເສບຕິດ, ຂີ້ລັກງັດແງະເນາະ, ປຸ້ນຈີ້ຊິງຊັບ, ຂ້າເຈົ້າເອົາຂອງນີ້ແຫຼະ. ວຽກງານໂຕນີ້ເນາະ ພວກເຮົາໄດ້ເອົາໃຈໃສ່ ສາມາດສະກັດກັ້ນ ແລະ ແກ້ໄຂໄດ້ ເຫັນວ່າໄດ້ຫຼຸດໜ້ອຍຖອຍລົງ, ໂດຍສະເພາະມັນສະແດງອອກວຽກງານນັ້ນ ແກ້ໄຂບັນຫາວາລະແຫ່ງຊາດ ເຫັນວ່າໄດ້ຫຼຸດໜ້ອຍລົງໃນການຈັດຕັ້ງປະຕິບັດນີ້. ວຽກງານພະລາ, ວຽກງານຜະລິດທຸລະກິດສ້າງພະລາ, ເພາະວ່າປັດຈຸບັນນີ້ພວກເຮົານີ້ມີທີ່ດິນປູກກາເຟ ມີຢູ່ 28 ເຮັກຕາ ຢູ່ບ້ານພູເງິນ ເມືອງເລົ່າງາມ ແຂວງສາລະວັນ ສາມາດປູກກາເຟໄດ້ 6,000 ຕົ້ນ, ມີທີ່ດິນປູກ ມັນຕົ້ນ ຢູ່ບ້ານນາໄຊ ເມືອງສາລະວັນນີ້ ມີຢູ່ 6 ເຮັກຕາ, ມີໂຮງງານນ້ຳດື່ມ ປັດຈຸບັນນີ້ຜະລິດສາມາດຮັບໃຊ້ໄດ້ ໂຮງຮຽນນາຍສິບ ເດຫົກ ແລະ ຄຸມຂັງດັດສ້າງ ໂຮງຮຽນນາໄຊ. ສັດລ້ຽງຂອງເຮົາມີຢູ່ໃນປັດຈຸບັນປະມານ 70 ກວ່າໂຕເນາະ, 70 ກວ່າໂຕນີ້ ງົວດັ່ງກ່າວນີ້ບໍ່ແມ່ນໂຮມກັນຢູ່ບ່ອນດຽວ, ພວກເຮົາໄດ້ມອບໃຫ້ບັນດາກົມກອງລວມໝູ່ ໂດຍສະເພາະ ປກສ ເມືອງ ເປັນຜູ້ເອົາໄປລ້ຽງ. ຖືວ່າລວມທັງໝົດນີ້ເນາະ ການສ້າງເສດຖະກິດ ນັບແຕ່ວ່າປູກກາເຟ, ມັນຕົ້ນ, ລ້ຽງສັດ, ຂາຍນ້ຳດື່ມເນາະ ປະມານ 300 ກວ່າລ້ານນີ້ແຫຼະເນາະ ສ້າງລາຍຮັບຕໍ່ປີໜຶ່ງ. ບາດນີ້ວຽກງານກໍ່ສ້າງພື້ນຖານໂຄງລ່າງເນາະ ຖືວ່າໂຄງການກໍ່ສ້າງຫ້ອງການຕໍ່ເຕີມຂອງກອງບັນຊາການ ປກສ ແຂວງນີ້ເນາະ ໃນມູນຄ່າ 9 ຕື້ກວ່າກີບ ປັດຈຸບັນນີ້ໄດ້ດຳເນີນການກໍ່ສ້າງຜ່ານມາປະມານໄດ້ 21 ເປີເຊັນ. ໂຄງການທີສອງ ໂຄງການກໍ່ສ້າງຫໍພັກ ແລະ ຫ້ອງຂັງຊົ່ວຄາວຂອງ ປກສ ເມືອງຕຸ້ມລານ ຖືວ່າໄດ້ຮັບຜົນສຳເລັດເນາະ ໃນມູນຄ່າ 2 ຕື້ກວ່າກີບ. ບາດນີ້ໂຄງການກໍ່ສ້າງສູນບຳບັດໃນມູນຄ່າ 20 ກວ່າຕື້ ຖືວ່າຈັດຕັ້ງປະຕິບັດຕົວຈິງນີ້ກໍຖືວ່າປະມານ 21 ເປີເຊັນ ເປັນທຶນຂອງແຂວງ. ວຽກງານຊຸກຍູ້ນາຍ ແລະ ພົນຕຳຫຼວດເນາະ ໃຫ້ສ້າງເສດຖະກິດເພີ່ມ ຖືວ່າປັດຈຸບັນນີ້ໄດ້ເຫັນວ່າມີຫຼາຍຄອບຄົວຫັ້ນແຫຼະ ທີ່ສາມາດສ້າງເສດຖະກິດເພິ່ງຕົນເອງ ຂອງຕົນເອງ ເພິ່ງເຂົ້າແຂງດ້ວຍຕົນເອງ ມີຫຼາຍຄອບຄົວຢູ່. ບາດນີ້ບັນຫາຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຊີ້ນຳນຳພາຜ່ານມາຫັ້ນ ຂໍ້ສະດວກນີ້ເນາະ ພວກເຮົາມີອັນນັ້ນ ການຈັດຕັ້ງຂັ້ນເທິງ ມີລະບຽບກົດໝາຍ ມີທຶນ ມີງົບປະມານ ມີພາຫະນະໃຊ້ສົມເຫດສົມຜົນ ມີທິດຊີ້ນຳທາງຂັ້ນເທິງເນາະ ທາງສູນກາງ ກະຊວງ ແຕ່ລະກົມກອງເພິ່ນກໍລົງມາຊຸກຍູ້ຊີ້ນຳຕໍ່ເນື່ອງເດືອນຕິດຫັ້ນແຫຼະ. ບັນຫາຂໍ້ຫຍຸ້ງຍາກເນາະ ຂໍ້ຫຍຸ້ງຍາກນີ້ກໍຄວາມຈຳເປັນຂອງເຮົານີ້ ງົບປະມານເນາະ ບໍ່ທັນພຽງພໍ ແຕ່ວຽກວິຊາສະເພາະ ວຽກໂຄງການຍົກການຜະລິດ ບັນດາກົມກອງ ບັນດາພາຫະນະຈຳນວນໜຶ່ງກໍເກົ່າແກ່ເປ່ເພນະ ບໍ່ສາມາດນຳໃຊ້ໄດ້. ທິດທາງຈັດຕັ້ງປະຕິບັດໃນຕໍ່ໜ້ານີ້ເນາະ ໜຶ່ງ ໃຫ້ພວກເຮົາເອົາວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບເນາະ ເປັນຫຼັກ, ເອົາລະບຽບກົດໝາຍກອງກຳລັງເປັນບ່ອນອີງເນາະ ໃນການຊີ້ນຳນຳພາເນາະ ເພື່ອເຮັດໃຫ້ເອົາວຽກງານສຶກສາອົບຮົມແນວຄິດ ເປັນການສຳຫຼວດກວດກາຕຳໜິຕິຊົມ ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນຫັ້ນແຫຼະເນາະ. ບັນຫາທີສອງເນາະ ກ່ຽວກັບໂຄງການກໍ່ສ້າງພື້ນຖານໂຄງລ່າງເນາະ ທີ່ຍັງຄ້າງ ທີ່ບໍ່ທັນສາມາດໄດ້ຕາມແຜນເນາະ ເປັນຕົ້ນຄືຫ້ອງການຕໍ່ເຕີມ ໂຄງການຕໍ່ເຕີມກໍ່ສ້າງພື້ນຖານໂຄງລ່າງຂອງຫ້ອງການກອງບັນຊາການເນາະ ພວກເຮົາຈະພະຍາຍາມຊຸກຍູ້ບັນດາບໍລິສັດຜູ້ຮັບເໝົາຫັ້ນແຫຼະເນາະ ໃຫ້ສືບຕໍ່ໃຫ້ໄດ້ຮັບຜົນສຳເລັດ. ກ່ຽວກັບການຜະລິດເນາະ ກາເຟ, ມັນຕົ້ນ, ໂຮງງານນ້ຳດື່ມເນາະ ທີ່ບໍ່ທັນໄດ້ຮັບຜົນພຽງພໍຕາມຄາດໝາຍທີ່ວາງໄວ້. ກາເຟຈະໄດ້ຂະຫຍາຍການປູກເນາະ ໃສ່ຝຸ່ນເນາະ ປົກປັກຮັກສາເນາະ ໃຫ້ໄດ້ຕາມມາດຕະຖານການປູກກາເຟ. ມັນຕົ້ນ ຖ້າວ່າປູກຫຼາຍປີ ຄືເພິ່ນວ່າ ຝຸ່ນມັນໝົດ ມັນກິນຝຸ່ນ ກໍຊິໃສ່ຝຸ່ນເນາະ ຝຸ່ນວິທະຍາສາດນີ້ແຫຼະເນາະ ເພີ່ມເຕີມເນາະ ເພາະວ່າບັນດາປະຊາຊົນອອກຈາກ 3 ປີ 4 ປີ 5 ປີໄປ ເຂົາກໍໄດ້ໃສ່ຝຸ່ນ ຊິໄດ້ເຮັດສືບຕໍ່ແນວນັ້ນເນາະ. ບັນຫາໂຮງງານນ້ຳດື່ມເນາະ ຜ່ານມານີ້ສາມາດຜະລິດໄດ້ພຽງແຕ່ໄດ້ສະໜອງໃຫ້ໂຮງຮຽນນາຍສິບກັບຄ້າຍຄຸມຂັງ. ຕໍ່ໄປພວກເຮົາຊິພະຍາຍາມເນາະ ໃຫ້ໄດ້ຂະຫຍາຍເນາະ ຂາຍອອກວົງກວ້າງສູ່ສັງຄົມຫັ້ນແຫຼະເນາະ ເພື່ອໄດ້ໝາກຜົນກຳໄລຮັບໃຊ້ຄຸ້ມຄອງເຮົາຫັ້ນແຫຼະ. ບັນຫາລ້ຽງສັດ ເຮົາມີທຶນແລ້ວເນາະ ຕາມລາຍງານມາວ່າ 70 ກວ່າໂຕຫັ້ນເນາະ ພະຍາຍາມມັນໄດ້ວ່າເຮັດແນວໃດຊິມັນໄດ້ອອກແມ່ແຜ່ລູກເນາະ ຈາກຄຸ້ມຄອງນີ້ລ້ຽງ ແລະ ຂະຫຍາຍໄປຄຸ້ມຄອງໃໝ່ຕໍ່ໄປເລື້ອຍໆ ບ່ອນໃດມີເງື່ອນໄຂລ້ຽງ. ເອົານີ້ເນາະ ໃນນາມຄະນະພັກ ຄະນະບັນຊາເນາະ ຮຽກຮ້ອງຝາກເຖິງບັນດານາຍ ແລະ ພົນຕຳຫຼວດເນາະ ທຸກໆສະຫາຍທີ່ຂຶ້ນກັບກອງບັນຊາການ ປກສ ແຂວງສາລະວັນເນາະ ຈົ່ງໄດ້ເອົາໃຈໃສ່ຈັດຕັ້ງປະຕິບັດບັນດາແນວທາງຂອງພັກຂອງລັດ ລະບຽບກົດໝາຍ ຫຼືວ່າລະບຽບຂອງກຳລັງ ກົດໝາຍຂອງກຳລັງນີ້ເນາະ ທີ່ມີໄວ້ແລ້ວ ເອົາໃຈໃສ່ໃນການຮ່ວມຊີວິດ ສຳຫຼວດກວດກາ ສຶກສາອົບຮົມ ເພື່ອເປັນການກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ. ອັນທີສອງ ຊຸກຍູ້ຄຸ້ມຄອງຄົວລວມໝູ່ ສ້າງເສດຖະກິດຄອບຄົວເນາະ. ສອງມາ ເອົາໃຈໃສ່ຈັດຕັ້ງປະຕິບັດລະບຽບວຽກງານສະເພາະຂອງກຳລັງນີ້ແຫຼະເນາະ ເພາະວ່າແຕ່ລະຫ້ອງ ແຕ່ລະກອງ ແຕ່ລະພະແນກໜ່ວຍງານ ຈະມີວິຊາສະເພາະຂອງໃຜຂອງມັນເນາະ. ພະຍາຍາມເນາະ ໃຫ້ເອົາໃຈໃສ່ຕົວພາລະໜ້າທີ່ວຽກງານສະເພາະຂອງໃຜຂອງມັນ ໃຫ້ໄດ້ຮັບຜົນສຳເລັດຕາມການຈັດຕັ້ງຂັ້ນເທິງມອບໝາຍໃຫ້ຫັ້ນລະເນາະ. ທິດທາງແຜນການໃນຕໍ່ໜ້າ ແມ່ນຈະສືບຕໍ່ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດທົ່ວກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນເປັນປົກກະຕິ, ສືບຕໍ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມໃຫ້ໄດ້ໂດຍພື້ນຖານ, ສືບຕໍ່ສຸມໃສ່ວຽກງານກໍ່ສ້າງພື້ນຖານໂຄງລ່າງ, ໂດຍສະເພາະໂຄງການກໍ່ສ້າງຫ້ອງການຫຼັງໃໝ່ໃຫ້ສຳເລັດຕາມສັນຍາ, ສືບຕໍ່ຜະລິດນ້ຳດື່ມເພື່ອອອກຮັບໃຊ້ສູ່ສັງຄົມ, ສືບຕໍ່ສ້າງພະລາທິການກັບທີ່ຂອງກົມກອງຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃຫ້ໜັກແໜ້ນກວ່າເກົ່າ, ໂດຍຖືເອົາທ່າແຮງບົ່ມຊ້ອນ ແລະ ຄວາມອາດສາມາດທີ່ມີ ໃຫ້ມີທ່າແຮງຂະຫຍາຍຕົວຂຶ້ນໃນການປູກຝັງ, ລ້ຽງສັດ ແລະ ອື່ນໆ. ແລະ ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນບົດການປະຕິບັດໜ້າທີ່ວຽກງານວິຊາສະເພາະ ຕິດພັນກັບວຽກງານພະລາທິການ ແລະ ວຽກງານກໍ່ສ້າງພື້ນຖານໂຄງລ່າງຂອງກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນິດາ ລັດຖາຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນ ເພື່ອພື້ນແຜ່ນດິນລາວໃຫ້ຮົ່ມເຢັນ.